ແລ່ນປະ. ຮະ? ບໍ່ແມ່ນໂຈນບໍ່? ໂຈນມາແຕ່ໃສ? ເຮົາກໍບໍ່ຮູ້ແຫຼະ ແລ່ນໄປ. ເວົ້າແລ່ນໄປໃສ? ນີ້ ແລ່ນປົບເຂົ້າແປງອ້ອຍ ຢ້ານຄືກັນແລ້ວ. ຄົນບໍ່ເຄີຍເຫັນເນາະ. ໂດຍ. ເອົາແລ້ວບາດນີ້ ຄົນແປກໜ້າມາແຕ່ໃສນີ້? ນ້ອງຕຸກຢ້ານບໍ່ບາດນີ້? ຢ້ານແລ້ວ ບໍ່ຮູ້ເພິ່ນເນາະ. ຈັກແລ້ວ ຮະ? ຜູ້ໃດ? ຖ້າເບິ່ງບັດລາວສະເຫຼີຍນີ້ແລ້ວ ຂ້ອຍກໍໄດ້ ຄືຂີ່ລົດຈັກ ຂ້ອຍກໍບໍ່ຈື່ຄືກັນ ບໍ່ເຄີຍເຫັນເດ້ເນາະ. ປາດໂທ້ ພີ່ນ້ອງ ເປີດພາບຂຶ້ນກະຍາມແດດຕອນເກືອບທ່ຽງ ນ້ອງກະຕຸກກະຈັກເຮັດຫຍັງ ບໍ່ໄດ້ຢູ່ຊື່ໆ ເບິດເສຍຫຍ້າລະຊັກເຄື່ອງ ເຮັດກິນເຮັດຢູ່ ເພິ່ນບໍ່ນອນເວັນບໍ່ນີ້? ໃຜແດ່ແຕ່ມີຮົ່ມກໍໄມ້ ອັນນີ້ໃນສ້າງອັນນີ້ ຈະເຮັດຫຍັງນ້ອງກະຕຸກ? ສະບາຍດີ. ສະບາຍດີ. ເຮັດຫຍັງ? ຊັກເຄື່ອງ. ໂອ້ ຊັກເຄື່ອງໃຫ້ຜົວ. ເອົາແລ້ວບາດນີ້ ສະແດງວ່າເຈົ້ານີ້ເປັນຜູ້ຊັກໃຫ້ບໍ່ຜົວແຕ່ລະເທື່ອເຄື່ອງຂອງ? ໂດຍ. ເຈົ້າໃສ່ແຟັບໃນນ້ຳຫຼາຍໆ ອັນນີ້? ໂດຍ. ເວົ້າໄປນ້ອງກະຕຸກກໍໄດ້ ມັນຊິເປັນໂພງຢູ່ບໍ່ບາດນີ້? ຕະ ຫຼາຍໂພດ ເຫັນວ່າກໍໄດ້ ຄືອ້າຍບໍ່ເຄີຍຊັກເຄື່ອງແລ້ວບໍ່ເປັນບໍ່ນະ? ຕົວນີ້ນະ ຊຸດທຳງານ. ໂດຍ. ເຈົ້າຕ້ອງອັນນັ້ນ ປົກກະຕິນະ ອ້າຍເຄີຍເຫັນນະ ເຄີຍເຫັນເມຍອ້າຍເຮັດນະ ເທີບໆໆ ແຊ່ນ້ຳປຸບ ເປື້ອນອອກກ່ອນ ແລ້ວຈັ່ງມາຊັກ. ຕ້ອງຄົ້ນເບິ່ງກະເປົາເພິ່ນກ່ອນ. ຄົ້ນກະເປົາບໍ່? ຈະເຈີຂອງໄມ່ຄາດຄິດເດ້ຊະ. ຫັ້ນ ລາວສູບຢາບໍ່ດຽວນີ້? ຮະ? ບໍ່. ບໍ່ໄດ້ສູບຢາ? ໂດຍ. ອ້າວ ມັນຄືມີຊອງຢາຊະ? ຊອງຢາໝູ່ເພິ່ນ. ອັນນີ້ໄດ໋? ໂດຍ. ໂອ້ ສ້າງເປັນໃຫ້ບາດນີ້ ເບິ່ງ ຂ້ອຍຊິກວດຫາສິ່ງຂອງນີ້. ບໍ່ມີ. ໄມ່ຄາດຄິດນີ້. ບໍ່ມີເພິ່ນວ່າ ເອົາໄວ້ມັນຊິປຽກອັນນີ້ຮະ. ໂດຍ. ມັນປຽກແລ້ວມັນສູບບໍ່ໄດ້ ເອົາໄວ້ໃຫ້ເພິ່ນ. ເປັນແລ້ວການຖິ້ມລົງນະ ຕັກສະບາຍບາດນີ້ເນາະ. ນີ້ເດ້ ໂອ້ ຜົວເຈົ້າບໍ່ເອົາໜາມນັ້ນນີ້ອອກ ວາງຕົວເອງຢູ່ກໍໄດ້. ໂດຍ. ນີ້ມັນໜາມມັກຈັບມາອາບນ້ຳ ອັນຕະລາຍ ມື້ນີ້. ໂອ້ ທາງຍ່າງ ຂອງລົ້ມເຈັບ ເທື່ອທ້ອງມາແທງໜາມມັກຈັບ ແຮ່ງອັນຕະລາຍແລ້ວ. ບອກລາວເກັບກູ້ເດີ. ໂດຍ. ເສື້ອປູກອ້ອຍເພິ່ນຕິ. ເສື້ອຕົວນີ້ໄດ໋. ໂດຍ. ຂ້ອຍມານັ່ງນີ້ກ່ອນ ຮ້ອນແດດເນາະ. ໂດຍ. ອັນນັ້ນ ນ້ອງກະແຕເພິ່ນບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່. ໂອ້ ຊ່າງເປັນແທ້. ແມວຕິດຕໍ່ມາຫານ້ອງ ແຕ່ນ້ອງບໍ່ສຳບາຍຢູ່. ຢູ່ລາວກໍພໍລາວລະເບາະ ລາວກໍເລ່ລ່ອນ ບໍ່ມີບ່ອນຢູ່ເນາະ. ເພິ່ນກໍຢູ່ປາກເຊ. ບໍ່ຕິດຕໍ່ມາ ເຈົ້າຄືຮູ້ຊະ? ຄົນແຖວບ້ານນີ້ເພິ່ນເວົ້າ. ເຄື່ອງນຸ່ງຂອງຜົວ ແມ່ນເຈົ້າເປັນຜູ້ຮັບຜິດຊອບ. ລາວມາຄຸຍ ເຈົ້າເປັນຜູ້ຊັກໄວ້ເນາະ. ໂດຍ. ດີແລ້ວຊັ້ນນະ. ແກ່ສະຊາຍເພິ່ນແກ່. ຮະ? ແກ່ຖິ້ມສະຊາຍ. ໂດຍ. ເກັບເອົາ ເກັບເອົາ. ແລ້ວກໍບອກແລ້ວວ່າໄວ້ໃຫ້ເປັນລະບຽບ ຄືວ່າມັນຈັ່ງບໍ່ໄດ້ເລາະເກັບ ຜົວເມຍກັນ. ຫຼາບເລີຍບາດ. ເຈົ້າຮ້າຍບໍ່? ເກັບໄວ້ເດີ. ນ້ຳດຳເດ້ເນາະ ຫຼືມັນນ້ຳປູກອ້ອຍບໍ? ໂດຍ. ແຕ່ລະມື້ຜົວກ່ອນອອກທຳງານນະ ລາວກິນເຂົ້າກັບຫຍັງ? ປາໝຶກກັບໄຂ່. ເບິດ ໄຂ່ຄູ່ມື້ນະ. ເບິດໄຂ່ແລ້ວເດ້ບາດນີ້ ຊິກິນຫຍັງບາດນີ້? ຄິດບໍ່ອອກແລ້ວເນາະ. ເພິ່ນໄປຊື້ກິນ. ໃຫ້ເພິ່ນໄປຊື້ກິນນຳທາງ. ໂດຍ. ເຂົ້າດົງກໍມີຫວ່າງຊື້ບໍ່ເດນະ? ຢູ່ແກ້ງແຮດ. ໂອ້ ເພິ່ນໄປທາງນີ້. ເພິ່ນໄປທາງພີ້. ໄປພີ້. ໂດຍ. ເພິ່ນເຂົ້າໃນພຸ້ນເນາະ ມີຢູ່ດອກບ່ອນຂາຍເນາະ. ກໍມີຢູ່ ໄຂ່ລາວກໍມີແຫຼະ ເພິ່ນຂາຍຢູ່ໃນ ຜູ້ລະມື້ກໍຫົວໜ້າລ້ຽງນະ. ໂອ້ ຫົວໜ້າອັນຜູ້ພາໄປປູກນັ້ນບໍ່? ໂດຍ. ລ້ຽງໄກ່ກໍລ້ຽງໂຕດຽວເຮີ້ຍ ຊັ້ນກໍໄດ້ຕົ້ມເລີຍ. ຂ້ອຍຂໍຖາມເລື່ອງອັນສ່ວນຕົວລາວຈັກໜ່ອຍນະ ເມຍບໍ່ໄລນີ້ ລາວກໍເຮັດຫຍັງຢູ່ບໍ່ ຕື່ນມານະ? ເຮັດໜຶ້ງເຂົ້າ ລາວກໍຊິຊັກເຄື່ອງ. ສ່ຳນັ້ນນະບໍ່? ແຕ່ວ່າເຮັດວຽກເຮັດງານນະ ບໍ່ໄດ້ໄປບໍ່? ຄັນນ້ອງຊວນເພິ່ນ ເພິ່ນກໍໄປ. ເຈົ້າຊິຊວນໄປເຮັດຫຍັງ? ເຈົ້າຫັ້ງທ້ອງປຸ້ງຢູ່. ໄປຫາຂຸດຈິລໍ ເພິ່ນກໍໄປນຳ. ຢູ່ນຳກັນຄູ່ມື້ ບໍ່ຈັກຮອດຊື່ລາວເຈົ້າກັນເນາະ ຫາກໍຮູ້ຈັກກິນນີ້ບໍ່ເຈົ້າກໍໄດ້ ນ້ອງໝວຍຊື່ລາວນະ. ແມ່ນ ຟັງວ່າ ນ້ອງກໍຍາມຈຳເປັນມາຊິປາກນຳເພິ່ນ. ເປັນຈັ່ງໃດຈັ່ງວ່າແນວນັ້ນ? ວ່າຈຳເປັນແບບວ່າໄປຫຼິ້ນນຳກັນ ຫຼີຈັງປາກນຳກັນແບບນີ້ບໍ່? ໂດຍ. ມື້ນັ້ນອ້າຍກໍເຫັນຍ່າງມາແຕ່ໃນບ້ານນຳກັນ. ໂດຍ. ຊວນກັນໄປບໍ່? ເພິ່ນໄດ້ມາຊວນນ້ອງ. ນ້ອງຕອບວ່າບໍ່ມີເງິນເດ້ ເພິ່ນວ່າຊິຊື້ໃຫ້ກິນ ເພິ່ນວ່າ. ກໍເລີຍໄປນຳເພິ່ນ. ໂດຍ. ບໍ່ຈິດຊື້ມາໃຫ້ເພິ່ນເດ້ ເສື້ອໂຕ. ຜົວເຈົ້ານຳບໍ່? ໂດຍ. ມື້ເຊົ້ານີ້ປຸ້ນຊື້ ປຸ້ນເສື້ອເມຍໄປໃສ່ ໜາວແຮງເດ້ມື້ເຊົ້າ. ສອງໂຕຜົວໄປ. ປຸ້ນເສື້ອເມຍໄປໃສ່. ໂດຍ. ມາສ້າງວ່າແທ້. ປຸ້ນເສື້ອເມຍໄປໃສ່ ເອົາໄປ ເຈົ້າກໍໄດ້ ໃຜຊິປຸ້ນເອົາເສື້ອ. ຖາມໝູ່ມາບໍ່ບາດ? ເຈົ້າບໍ່ໄດ້ຕິດຕໍ່ ບໍ່ໄດ້ຕິດຕາມພວກອ້າຍຈັກຄົນບໍ່? ຕິດຕາມຢູ່. ຕິດຕາມແຕ່ບ່າວຈິດບໍ່? ກັບບ່າວນີ້. ຂ້ອຍເຈົ້າກໍຕິດຕາມບໍ່? ໂດຍ. ຊື່ຊ່ອງແນວໃດນະ ເຈົ້າອ່ານເປັນບໍ່? ນ້ອງກໍລືມລະ. ຊື່ຂ້ອຍແນວໃດຊະ? ຮະ? ຊື່ອ້າຍນີ້ແນວໃດ? ບອດ. ຄັນແນວນັ້ນລະຊື່ຊ່ອງອ້າຍກໍໄດ້ ບໍ່ບອດ. ແຕ່ລະຄົນນີ້ອາບນ້ຳໃນນີ້ເບິດທຸກຄົນບໍ່? ນ້ອງຕົ້ມນ້ຳອາບ. ເປັນໃດຄືຕົ້ມອາບ? ຍ ສີແລງແຮງອະນະ ໜາວ. ເວົ້າໄປ ຍາມໜາວພຸ້ນຈັ່ງຕົ້ມ ຍາມນີ້ມັນກໍໜາວປານໃດ. ບາງມື້ເນາະ ນ້ອງຕ້ອງອາບແຕ່ 3 ໂມງ 4 ໂມງ 5 ໂມງ ນ້ອງອາບແລ້ວ. ອາບແລ້ວກໍເຮັດກິນ. ໂອ້ ເສື້ອຕົວນີ້ເກັບນ້ຳອີ່ຫຼີ. ແລ້ວກໍເອົານ້ຳຂຶ້ນມານັ້ນບໍ່? ມາຖອກໃສ່ແລ້ວໄຫຼອອກເນາະ. ເຈົ້າຮູ້ບໍ່ ເຮືອນໄມ້ຫຼັງນີ້ເປັນເຮືອນໃຜຊື່ນີ້? ເປັນເຮືອນໄມ້ຊື່ນີ້ນະ ທາງໄປນະ. ນີ້ນະ. ອັນນັ້ນບໍ່? ຕົວນັ້ນແຫຼະ. ໃນໃສວ່າອັນ ຕະກີ້ເພິ່ນເລີກກັນ ເພິ່ນວ່າໄປວຽງໄປຫຍັງ? ຄົນລະຄົນ. ຄົນລະຄົນກັນບໍ່? ແມ່ນ. ດຽວນີ້ຜູ້ນັ້ນເພິ່ນໄປໃສ? ຢູ່ໃນເຮືອນນຳບໍ່? ຢູ່ໄທ ຜູ້ຜົວນະ ຜູ້ເມຍລະຢູ່ວຽງ. ໂອ້ ເຮືອນນີ້ໃຜເອົາໃຜຢູ່? ບ່າວຈັນລະມອບໃຜ ນ້ອງກໍບໍ່ຮູ້ແຫຼະ. ໂອ້ ວ່າແລ້ວ ຄັນວ່າແລ້ວລະເນາະ ລະວ່າເພິ່ນຢູ່ໃນນີ້ຊັ້ນເນາະ. ເພິ່ນກໍທຸກຍາກຄືກັນ. ໃສເຮືອນທີ່ວ່າທຸກຍາກເຈົ້າເວົ້າຕອນນັ້ນນະ? ໄປເບິ່ງ ຊິພາໄປ. ຮະ? ໄປເບິ່ງ. ໄກບໍ່ເຮືອນວ່າ ແຕ່ບ້ານນັ້ນແບບຍ້າຍມາແລ້ວມາຢູ່ຫັ້ນນະ? ເພິ່ນຢູ່ທີ່ດິນເພິ່ນແຫຼະເນາະ. ດິນຂອງບ່າວຈັນມອບໃຫ້ເພິ່ນ. ເພິ່ນກະມື້ວານນີ້ກະ ເພິ່ນມາຂໍແປ້ງນົວນຳນ້ອງແຫຼະ. ແມ່ນໃຜ? ຜູ້ນ້ອງເວົ້າຕອນນັ້ນ. ໂອ້ ທີ່ວ່າເຮືອນເພິ່ນອັນນີ້ນະ? ໂດຍ. ດຽວນີ້ກໍຍັງຢູ່ໃນຫັ້ນບໍ່? ໂດຍ. ໃຜຈະເປັນຜູ້ເຮັດງານໃຫ້ເພິ່ນ? ໃຜ? ເຮັດງານຊື້ເຂົ້ານະ ຜົວເພິ່ນບໍ່? ແມ່ນ. ໂອ້ຍ ໂລ 2 ໂລເພິ່ນກໍບໍ່ ເພິ່ນ ລູກເພິ່ນສອງຄົນນະນະ. ໃຫຍ່ແລ້ວບໍ່ລູກເພິ່ນ? ກໍໃຫຍ່ເຕີບ ໃຫຍ່ເຕີບ ລູກສອງຄົນ ແລ້ວກໍເພິ່ນແດ່. ໃຫຍ່ສ່ຳໃດນະ? ສ່ຳບໍ່ອັນ ຜູ້ໃດນະ? ເຈົ້າບໍ່ຈື່ບໍ່? ບໍ່. ແມ່ນບ່າວສາລີບໍ່? ແມ່ນບໍ່? ບໍ່ແມ່ນ. ໃຜຊະ? ໃຜຊິຮູ້ນຳບ່າວເນາະ. ຂ້ອຍກໍບໍ່ຈື່ຄືກັນ ແຕ່ເກົ່າລາວກໍຂີ່ລົດນຳບ່າວແສນເນາະ. ແມ່ນ. ອັນນີ້ລາວຂີ່ລົດມາຜູ້ດຽວ. ຜູ້ໃດວະ? ເຈົ້າບໍ່ຈື່ບໍ່? ບໍ່ແມ່ນໂຈນບໍ່ ເຮົາແລ່ນປະ? ຮະ? ບໍ່ແມ່ນໂຈນບໍ່? ໂຈນມາແຕ່ໃສ? ເຮົາກໍບໍ່ຮູ້ແຫຼະ ແລ່ນໄປ. ເວົ້າແລ່ນໄປໃສ? ນີ້ ແລ່ນປຸບເຂົ້າໄປ ໂອ້ຍ ຢ້ານຄືກັນແລ້ວ. ຄົນບໍ່ເຄີຍເຫັນເນາະ. ໂດຍ. ເອົາແລ້ວບາດນີ້ ຄົນແປກໜ້າມາແຕ່ໃສນີ້? ນ້ອງຕຸກຢ້ານບໍ່ບາດນີ້? ຢ້ານແລ້ວ ບໍ່ຮູ້ເພິ່ນເນາະ. ຈັກແລ້ວ ຮະ? ຜູ້ໃດ? ຖ້າເບິ່ງເບິດລາວສະເຫຼີຍນີ້ແລ້ວ ຂ້ອຍກໍໄດ້ ຄືຂີ່ລົດຈັກ ຂ້ອຍກໍບໍ່ຈື່ຄືກັນ ບໍ່ເຄີຍເຫັນເດ້ເນາະ. ຄັນບ່າວສາລີນີ້ ເພິ່ນຂີ່ລົດໃຫຍ່ມານຳບ່າວແສນ ແຕ່ເກົ່າເນາະ. ໂດຍ. ວັນນີ້ຂີ່ລົດຈັກ ມັນແມ່ນບໍ່ເນາະ? ບໍ່ແມ່ນໂຈນບໍ່? ເງິນບໍ່ມີເດີ ຢ່າມາທາງນີ້ເດີ. ບໍ່ເມື່ອຍນຳນ້ອງບໍ່? ເວົ້າບໍ່ເມື່ອຍ ມານັ່ງຊິ ມານັ່ງເບິ່ງນ້ອງ ເບິ່ງແລ້ວບໍ່? ຖ່າຍຄລິບໃຫ້ FC ເບິ່ງຫັ້ນແຫຼະ. ເມື່ອຍຢູ່ດອກ ອ້າຍກໍໄດ້. ອ້າວ ມາທາງໃດ? ແມ່ນໂຕນນີ້ວະ. ເອີ ເຮົາຈື່ແລ້ວ ບ່າວສາລີ. ບ່າວສາລີ. ໂດຍ. ບໍ່ແມ່ນນາ ໂຈນນາ. ໂຈນບໍ່? ໂຈນ. ງາມເດ້ຊະ ບ່າວຫຍັງຊະ? ບ່າວຈິດ ບໍ່ແມ່ນ ບ່າວຄຳ. ໂຈນມາຫຼາຍແລ້ວ. ຮະ? ໂຈນມາຫຼາຍແລ້ວ. ຫຼາຍເນາະ ໂຈນມາໃຊ້ຫຼາຍແທ້. ບໍ່ແມ່ນໂຈນ. ຄົນຄືເຮົານີ້ເນາະ ຄຸຍກັບໂຈນ. ບ່າວສາລີມາຄົນດຽວຫວາ. ຊ່າງເປັນເນາະ. ນ້ອງກໍແປກຢູ່ເດ້ ຕຸ້ຍໆນີ້ ບໍ່ມີໃຜ. ຄົນຕຸ້ຍໆ ລະແມ່ນເພິ່ນລະເບາະ? ໂດຍ. ເດ້ພັກ ຕະ ເຮົາດອກໂຈນມາທາງໃດ? ລຸກລຸຍເລີຍ. ເຮົາດອກໂຈນມາທາງໃດ? ນ້ອງຕຸກເພິ່ນຢ້ານແທ້ເຈົ້າ ເພິ່ນວ່າໂຈນມາແຕ່ໃສ ເພິ່ນວ່າ. ເບິ່ງໄປທັກທາຍໝູ່ເພື່ອນກ່ອນພີ່ນ້ອງເອີຍ. ໂທ້ ໄດ້ຫວ່າງໜຶ່ງນີ້ນະ ຕາມຫຼັງໄລ່ເລ່ຍກັນນີ້. ເອີ ເທົ່າໃດແລ້ວ? ເດ້ ລົດໃຫຍ່ນະ. ລົດໃຫຍ່ນະ ສາຍ ໄປເບິ່ງຊື່ໆເນາະ. ຄືວ່າລົດໃຫຍ່ຫວາ? ສະບາຍດີ. ສະບາຍດີເດີ ສະບາຍດີ. ເປັນຈັ່ງໃດຄືບຸກລຸຍມາແບບນີ້ມື້ນີ້? ໂອ້ ຂ້ອຍບໍ່ໄດ້ມາສອງມື້ເລີຍ. ອໍ ໂຈະ ຄືພາກັນຂີ່ລົດຈັກຫັ້ນນະ. ມື້ນີ້ລຸຍຢູ່ ບ່າວສາລີກໍໄດ້ ປ່ຽນບັນຍາກາດເດ້. ບັນຍາກາດ ອໍ ຊົມລົມ ຊົມລົມວິວ. ຊົມລົມວິວເນາະ. ມາສອງຄົນນີ້. ແມ່ນ. ເອີ ລຸຍດຽວເລີຍບໍ່? ລຸຍດຽວເລີຍນະຂ້ອຍນະ. ເອີ ໃກ້ແລ້ວເດ້. ເອີຍ ມື້ໃດໄປເອົາ ວ່າດຽວວ່າ ເວົ້າທັນເທື່ອ. ມື້ໃດໄປເອົາ? ໄປຈອງໄວ້ແລ້ວບໍ່? ໄປມັດຈຳໄວ້ໝື່ນດຽວເດີ. ໝື່ນດຽວ. ລວມເບິດນີ້ລາຄາເທົ່າໃດທັງເບິດ? ລວມທັງໂຕຜ່ອນແລ້ວນະບໍ່? ເອີ. ຜ່ອນບໍ່? ຜ່ອນແລ້ວ ໃຜຊິມີເງິນຈ່າຍລົດເນາະ. ເອີ ທັງຕົ້ນທັງດອກວ່າຊັ້ນ. ມີເທົ່າໃດກໍ? ທັງຕົ້ນທັງດອກລວມລ້ານເອັດ. ລ້ານເອັດ. ເອີ ປາ ສູງໃດ ໄຟແນນເຂົາເອົາເນາະ. ສ່ຳດຽວກັບພວກຂອງບໍ່ຈິດ. ລົດນະ ແບບດຽວກັນ. ປີຫຍັງ? ປີເທົ່າໃດ? ຈັກເບິ່ງຊົງປະມານປີ 17 18 ນີ້ນະ. ເວົ້າພື້ນລາຄາມັນ. ແຄັບບໍ່? ແຄັບ ແຄັບ ແຄັບ. ໃຊ້ສ່ຳກັນເລີຍເນາະ. ພໍໆກັນ ພໍໆກັນນີ້ແຫຼະ. ຂອງບໍ່ຈິດກໍ 900,000 ເກືອບລ້ານ ເກືອບລ້ານພຸ້ນແລ້ວ. ເກືອບລ້ານ ລ້ານພຸ້ນແລ້ວ ຂອງບໍ່ຈິດກໍໄດ້. ໄລ່ເບິ່ງແລ້ວບໍ່ວ່າ ທັງຖອກທັງດອກເນາະ. ແມ່ນ. ແຕ່ເຈົ້ານີ້ຊິ ອັນຍື່ນນີ້ຫຼາຍເຕີບແລ້ວເນາະ. ບໍ່ໄດ້ ກໍຖອກ 200,000 ໜຶ່ງໄດ໋. ຖອກເດືອນເທົ່າໃດ? 15,000. 15,000 15,000. ເອີ ອໍ 200,000. ແຕ່ວ່າເຮັດໄດ້ຊະ ມັນຢາກໄດ້ເນາະ. ມັນບໍ່ຈັກແນວເຮັດເດ້. ມັນຍາມເລີຍເນາະ. ມັນຢາກໄດ້ ບໍ່ແມ່ນອັນອື່ນດອກນ້ອງ. ຄັນສົມມຸດວ່າເຮົາບໍ່ກຸ້ມ ມັນກະໃຫ້ເຂົາມາເອົາ ເຮົາກໍບໍ່ໄດ້ ແນ່ນອນຢູ່ແລ້ວ ມັນເບັດເສັດແລ້ວ. ເຮົາກໍບໍ່ໄດ້ເອົາບໍ່ຫຍັງໄປມັດຈຳເດ້ ຫັ້ນນະ ຄວາມໝາຍນະ. ເປັນລົດໄຟແນນເນາະ. ແຕ່ວ່າຫາເງິນສົ່ງ ຫາເງິນສົ່ງຄື ຫາເງິນສົ່ງ ແຕ່ລະເດືອນ ແຕ່ລະເດືອນນະເນາະ. ດີ້ນແລ້ວ ວ່າມັນຢາກໄດ້ນະ. ຂ້ອຍດີ້ນຢູ່ໃດກໍບໍ່ໄດ້ດອກ ຂ້ອຍດີ້ນຢູ່ໃດກໍບໍ່ໄດ້ດອກ. ຍັງດົນຢູ່ ຍັງບໍ່ໂພ້ເຫັນຈັກຂີ້ດິນຊ້ຳ. ນັອດມັນກໍຈັກຊິພໍດອກນະ. ເອີ ໂດຍ ໂດຍ. ເຮັດໄປເນາະ. ເຮັດໄປ ສູ້ໄປ ສູ້ຄົນເຮົາ ເພາະວ່າມັນອັນແບບນີ້ກໍສາເຫດຈັ່ງຢາກອອກໄວນະ. ພໍ່ບໍ່ສຳບາຍລະ ຢາກໃຫ້ພໍ່ເຫັນນຳຫັ້ນນະ. ທີແລກກໍວ່າຊິອົດເອົາຈັກປີສອງປີພຸ້ນແຫຼະ. ອໍ ແລ້ວພໍ່ລະບໍ່ສຳບາຍແຮງ ແລ້ວວ່າໃນຄວາມຕົວເອງເປັນລູກເນາະ ຢາກໃຫ້ພໍ່ເຫັນນຳໃນຕອນທີ່ເພິ່ນ ແມ່ນ ຕອນທີ່ເພິ່ນຍັງມີຊີວິດຢູ່ນຳຫັ້ນນະ. ກໍເລີຍດີ້ນໃສ່ມັນບາດນະ ມີສ່ຳໃດເຄາະຂອດໄປອັນ ວາງແລ້ວເນາະ. ແລ້ວເລື່ອງຕົ້ນເລື່ອງດອກມັນລະຈັ່ງຫາຜ່ອນນຳຫຼັງ ຫາຜ່ອນນຳຫຼັງເນາະ ບາດນະ ຈະດີມີແຮງມັນຫາກໄດ້ນະ ເຮົາຄິດ ຄົນເຮົາ. ແມ່ນ ຖ້າໃຜໃຈນ້ອຍນີ້ເຮັດບໍ່ໄດ້ນະ ຕ້ອງໃຈໃຫຍ່ໆ ໃຫຍ່ກວ່າຕັບນະ. ເອີ ຈັກຊິວ່າແນວໃດລະ ຂ້ອຍກໍຈັກຊິຮອດມື້ໃດລະ. ເປັນ ປັນກຳລັງໃຈໃຫ້ແດ່ເດີ ແຕ່ລະຄົນກໍໄດ້ ໂອ້ຍ FC ກໍໄດ້ເນາະ. ເອົ້າ ກະຊັ້ນຂ້ອຍຊິຈົບຄລິບກ່ອນເດີ. ແລ້ວລະບໍ່? ອ້າວ ແລ້ວລະ ຈັດການເລີຍ. ໂດຍ ຖ່າຍເລີຍ ຖ່າຍເລີຍ. ຢູ່ດີມີແຮງ ສະບາຍດີ. ພີ່ນ້ອງເອີຍ ກະຫຼາຍຄົນຢູ່ ໝູ່ເພື່ອນກໍໄດ້ໃຫ້ກຳລັງໃຈ ພີ່ນ້ອງເອີຍ. ທາງເຮົາກໍໄດ້ ຊິໄດ້ຈົບຄລິບລົງຊ່ຳນີ້ສາກ່ອນເນາະ ໃຫ້ເພິ່ນຖ່າຍຄລິບສຳພາດກ່ອນ ເທື່ອເພິ່ນມີວຽກເວົ້າເນາະ ສ່ວນຕົວຈັກເລັກຈັກນ້ອຍ. ໂອເຄ ພີ່ນ້ອງເອີຍ ຄລິບໜ້າຈັ່ງພົບພໍ້ກັນເນາະ ເປັນກຳລັງໃຈໃຫ້ບ່າວບອດແດ່ເດີ ພີ່ນ້ອງເດີ.